ອາຫານແລງ ກິນເປາະເປຍະໃຫ້ແມ່ ຂົ້ວມັກກະໂຣນີໃຫ້ລູກ. ກິນງ່າຍໆ ຢູ່ງ່າຍໆ ເຮັດວຽກມາເມື່ອຍແລ້ວ ບໍ່ມີແຮງເຮັດ ເຮັດແນວງ່າຍໆ. ຕົວມັກກະໂຣນີໃສ່ໂຊຊິດ ໄສ້ກອກ ໄສ້ກອກຝຣັ່ງ. ຫອມ ຫອມ. ອັນນີ້ແມ່ນຂົ້ວເສັ້ນມັກກະໂຣນີ. ອັນນີ້ກຳລັງກິນເປາະເປຍະ ກິນແໜມ. ມາ ໃສ່ບັກເຜັດໜ້ອຍໜຶ່ງ. ອັນນີ້ແມ່ນຊອງບັກເຜັດຂອງ ມັນມີຢູ່ນຳໝີ່ເກົາຫຼີ. ນີ້ຫຍັງກໍຄົນໃສ່. ຄິດວ່າມັນຊິແຊບ ແລ້ວກໍຄົນໃສ່. ຮຽບຮ້ອຍ. ລຸກຂຶ້ນມາແລ້ວ ແມ່ນຂຶ້ນມາແລ້ວ ຂຶ້ນມາແລ້ວ. ຢູ່ໃກ້ໆນີ້ ມັນ ເອົາ ມັນກໍຊິໄໝ້ແລ້ວບັດນີ້ ລະວັງນ້ຳມັນລູກ ເຜັດກໍຊິໄໝ້ແລ້ວ. ໂອ້ຍ ເສັ້ນອອກມາ ອັນນີ້ເອົາເສັ້ນລົງ ມັກກະໂຣນີລົງ. ບໍ່ ເອົາແໜມອອກກ່ອນກໍໄດ້ ມັນຊິໄໝ້ແລ້ວ. ແໜມເຮົາກໍຊິ ເປາະເປຍະເຮົາກໍຄືຊິໄດ້ລະ. ມັນອອກກ່ອນ ໄປທາງມີໂກໜ້ອຍໜຶ່ງ. ເປາະເປຍະນີ້ມັນ ຂ້ອຍໄດ້ເຮັດໃສ່ຕູ້ແຂງໄວ້ ຢາກມັນໄດ້ເອົາອອກມາໃຫ້ມັນກ້ອນເປື່ອຍ ແລ້ວກໍກິນງ່າຍໆ ນະ. ຮຽບຮ້ອຍໄປຢ່າງໜຶ່ງ. ປຸງລົດກັນ ປຸງລົດ ໃສ່ຫຍັງ ແປ້ງນົວ ນ້ຳ ແປ້ງນົວ ແລ້ວກໍແມ່ນຫຍັງ ນ້ຳຕານ. ນ້ຳຕານຮຽບຮ້ອຍ ແລ້ວກໍໃສ່ຫຍັງອີກບາດນີ້ ໃສ່ຫຍັງ ໃສ່ນ້ຳມັນຫອຍ ໃສ່ເຂົ້າໄປ ມີຫຍັງແລ້ວກໍໃສ່ເຂົ້າໄປ ປົນກັນຫຼາຍໆ ແນວມັນຊິແຊບເອງ. ຕໍ່ມາແມ່ນຫຍັງອີກ? ນ້ຳປາ ໃສ່ລົງໄປ. ຮຽບຮ້ອຍ. ຄົນ ຄົນໃຫ້ມັນເຂົ້າກັນ. ລົດຊາດມັນຊິເປັນແນວໃດບໍ່ຮູ້ເລີຍ. ຊິແຊບຫຼືບໍ່ແຊບຍັງບໍ່ຮູ້ເທື່ອ. ຊີມອັນນີ້. ແຊບດີເນາະ ໄຄຕົ້ນໄມ້ບີບຕາກ. ເອົາຫຍັງອີກເນາະ ບັດນີ້ເນາະ. ເບິ່ງຊິອອກໄປເອົານ້ຳຊີອິ້ວມາໃສ່ ຊີອິ້ວຝຣັ່ງມາໃສ່. ໃສ່ນ້ຳຊີອິ້ວອັນນີ້ ຢູ່ທີ່ເດັກນ້ອຍ ຢູ່ທີ່ເຂົາມັກກິນ ຊີອິ້ວອັນນີ້. ເກືອລົງໜ້ອຍໜຶ່ງ ເກືອຈາງໆ. ໄຂ່ ມີຫຍັງກໍເທລົງໂລດ. ຄົນ ເອົາເທລົງໄປນຳ ຄົນໄປນຳ ມັນເຕັ້ນອອກໄປນຳ. ຕົວແລ້ວ ແລ້ວກໍຊິຍັງເຫຼືອເທົ່າໃດ. ເລີ່ມແຊບແລ້ວ ເລີ່ມມີລົດຊາດແລ້ວ. ຂໍໄປຊີມໜ້ອຍໜຶ່ງກ່ອນ. ເນາະ ຖືວ່າລຽບຮ້ອຍ ກຽມຕັກໃສ່ຈານ. ເອົາ ຄລິບນີ້ກໍພໍສ່ຳນີ້ກ່ອນເນາະ ເທື່ອໜ້າຈະພໍ້ກັນໃໝ່. ຝາກກົດຕິດຕາມ ຝາກກົດໄລ້ ເປັນກຳລັງໃຈໃຫ້ຊ່ອງຂອງຂ້ອຍ ໃຫ້ມັນໄດ້ຈັກຄົນ ໃຫ້ມັນໄດ້ຈັກ 4000 ຄົນ ເພາະວ່າຂ້ອຍເຮັດຊ່ອງມານີ້ປີໜຶ່ງລະ ຫາກໍເຮັດໄດ້ສອງຄລິບ ສາມຄລິບ ຄືຄລິບນີ້ ຈັກມັນຊິລຸ້ງ ຫຼືມັນຊິລ່ວງ ມາເປັນກຳລັງໃຈຊ່ອຍກັນເດີ້. ບາຍບາຍ.